ເຮົາກະຊິມາຖາມເລື່ອງລາວຂອງເມຍຊ່າງພຸດນຳພໍ່ນ້ອງໝາຍ ພີ່ນ້ອງເອີຍ ກໍຄືພໍ່ຂອງນ້ອງໝາຍຜູ້ຢູ່ໃກ້ເຮືອນຫຼັງນັ້ນແຫຼະເນາະ ເປັນແນວໃດສາເຫດທີ່ນ້ອງໝາຍຈັ່ງບໍ່ໄປຢູ່ເຮືອນ ຫຼືວ່າມີຫຍັງເກີດຂຶ້ນບໍ່ ຫຼືວ່າຄົນແຖວໃກ້ເຫັນບໍ່ ຫຼືວ່າຈັ່ງໃດນະ ລູກເຕົ້າລາວພ້ອມແລ້ວລະ. ນີ້ລາວຢູ່ເຮືອນກັບລູກຕອນນີ້ ປະໄປເບິ່ງພີ່ນ້ອງ. ເຮັດເຄາະໆ ເຄະໆ ເຂົາກໍດູ ນອນຜູ້ດຽວມັນບໍ່ ເປັນຕາຢ້ານບໍ່? ຈັກແລ້ວ ຂອງມັນເວົ້າ ມັນເລົ່າໃຫ້ຟັງ. ແຕ່ຂ້າເມຍຊ່າງພຸດໄປນີ້ແຮງຢ້ານແຮງ. ມັນບໍ່ມີຄົນຢູ່ແຖວນັ້ນ. ເປັນຈັ່ງໃດກໍ ອັນ ຫຼັງຈາກທີ່ເມຍຊ່າງພຸດໄດ້ຕາຍໄປ ຕຳໂປງແລ້ວແມ່ນອັດປະຕູຫຍັງເລີຍນະ ແຈ້ງຈະໄດ້ອອກມາ ໄປບໍ່ໄດ້ ເຮັດບໍ່ເປັນຫຍັງເລີຍ. ບໍ່ຢ້ານດອກຜີນະ ຢ້ານແຕ່ຄົນ. ເອົ້າ ບໍ່ຢ້ານແນວໃດ ກໍວ່າຜີຫາຫຼອກຄົນຢູ່. ຫຼອກກໍບໍ່ຢ້ານ ບໍ່ມາດອກ ມາບໍ່ເຫັນຈັກເທື່ອ. ເຮືອນຫຼັງນັ້ນກໍບໍ່ມີຜູ້ນອນເລີຍເດ້ຫັ້ນເນາະ. ຈັກແຫຼະ ເຫັນໃຕ້ໄຟໄວ້ຢູ່ ກາງເວັນກໍໄດ້. ຍັງວ່າບໍ່ໄດ້ໄປໃກ້ເຂົາ ໄປໃກ້ໄປທັດເຂົາ. ເປັນຕາຢ້ານເນາະ. ຫຶ? ເປັນຕາຢ້ານເນາະ. ຊ່າງເຮັດຊ່າງ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ອ້າວ ພີ່ນ້ອງເອີຍ ບາດນີ້ເປີດພາບຂຶ້ນກໍທັກທາຍສະບາຍດີ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ຊຶ່ງມື້ນີ້ກະ ເຮົາກະຊິມາຖາມເລື່ອງລາວຂອງເມຍຊ່າງພຸດນຳພໍ່ນ້ອງໝາຍ ພີ່ນ້ອງເອີຍ ກໍຄືພໍ່ຂອງນ້ອງໝາຍຜູ້ຢູ່ໃກ້ເຮືອນຫຼັງນັ້ນແຫຼະເນາະ ເປັນແນວໃດສາເຫດທີ່ນ້ອງໝາຍຈັ່ງບໍ່ໄປຢູ່ເຮືອນ ຫຼືວ່າມີຫຍັງເກີດຂຶ້ນບໍ່ ຫຼືວ່າຄົນແຖວໃກ້ເຫັນບໍ່ ຫຼືວ່າຈັ່ງໃດນະ ລູກເຕົ້າລາວພ້ອມແລ້ວລະ. ນີ້ລາວຢູ່ເຮືອນກັບລູກຕອນນີ້ ປະໄປເບິ່ງພີ່ນ້ອງ. ປະຫວັດກໍເປັນຫວັດພີ່ນ້ອງເອີຍ ຫວັດແຮງ ເປັນຫວັດ ຝົນຕົກ ດຽວນີ້ກໍຍັງລົງເມັດຢູ່ພີ່ນ້ອງ. ປະຫວັດອອກມາຖ່າຍຄລິບໃຫ້ພີ່ນ້ອງ FC ເບິ່ງຊົມນຳກັນພີ່ນ້ອງເອີຍ. ບໍ່ ປະໄປເບິ່ງນຳກັນເລີຍພີ່ນ້ອງເອີຍ. ເດ້ ນ້ອງຫີນກໍໄດ້ ເດ້ ສວນຜັກສວນໝີ່ລາວ ເຮົາກໍມາຈອດ ມາຈອດລົດຢູ່ນີ້ເຮົາກໍໄດ້. ໂທ້ ສະບາຍດີເດີ. ໂອ້ ແຕ່ງຕົວຫຼໍ່ເທ່ແທ້ມື້ນີ້. ຮະ? ໄປທາງໃດບໍ່ໄດ້ ຝົນຕົກ ຝົນຕົກເນາະ ຕົກແທ້ຕົກວ່າ. ຕິດໄມກ່ອນ ຈັ່ງໄດ້ຍິນສຽງ ເປັນຫວັດ. ຂ້ອຍກໍຫວັດເດ້ ຂ້ອຍກໍ ນີ້ ເປັນຈັ່ງໃດຄູ່ມື້ນີ້ ສະບາຍດີຢູ່ບໍ່? ສະບາຍດີຢູ່. ຮະ? ຢູ່ດີມີແຮງຢູ່? ຢູ່ໄປແບບນີ້ແລ້ວ. ກິນເຂົ້າກິນນ້ຳກັບຫຍັງແຕ່ລະມື້? ໂອ້ຍ ເຂົ້າຈີ່ ກິນເຂົ້າຈີ່ ກິນເຂົ້າຈີ່. ຢູ່ກັບໃຜເຮືອນຫຼັງນີ້ຕອນນີ້? ຢູ່ກັບນ້ອງນ້ຳ ແລ້ວກະນ້ອງຫີນ. ເທເດ້ຊະ? ເທພຸ້ນ ໄປຢູ່ປາກເຊພຸ້ນ ໄປຢູ່ປາກເຊ. ໄປເຮັດງານຢູ່ພຸ້ນ. ໂອ້ ໄດ້ຍິນຂ່າວວ່າ ເຂົາເວົ້າວ່າເພິ່ນເອົາເມຍແລ້ວວ່າ. ຜູ້ພໍ່ຍັງໄດ້ຍິນຂ່າວຊື່ບໍ່ດຽວນີ້? ໄດ້ຍິນຂ່າວ. ໂອ້ ປະໂທ້ ແລ້ວຄູ່ມື້ນີ້ເອົາເຂົ້າໃນໃສກິນ? ກິນໄປແບບນັ້ນແຫຼະ. ຮະ? ນັ່ງໄດ້ບໍ່ວະ? ບໍ່ໄດ້ເນາະ ມັນບໍ່ແມ່ນອູ່ ວ່າຊິນັ່ງອູ່ພີ່ນ້ອງ. ນັ່ງແລ້ວບໍ່ຂາດດອກ. ຕອນນັ້ນຄືວ່າເຫັນໄປຂໍເຂົ້າຢູ່. ໄປແລ້ວ ເອົາຜ້າເອົາຫຍັງໄປປ່ຽນເອົາ. ເອົາຜ້າໄປປ່ຽນເອົາ. ອັນນີ້ກໍໝົດແລ້ວເດ້. ເຮົາຢູ່ກັບລູກຊາຍສາມຄົນຢູ່ນີ້ເນາະ. ແມ່ນບໍ່? ຫຼື ແມ່ນ ລູກຊາຍສອງ? ຊາຍສອງຄົນ ແລ້ວສາມທັງເຮົາ. ສາມທັງເຈົ້າເອງ. ເປັນແນວໃດກໍ ອັນເຮືອນນ້ອງໝາຍນີ້ຈະໃຜຢູ່? ບໍ່ມີໃຜ ເພາະມັນອອກລູກແລ້ວມັນມາຢູ່ພີ້. ເປັນແນວໃດກໍ ເຂົາບໍ່ກ້າຢູ່ ຢູ່ຜູ້ດຽວຍັງບໍ່ກ້າຢູ່. ເປັນໄດ້ ຍັງວ່າຢູ່ຜູ້ດຽວກໍບໍ່ກ້າຢູ່. ເອົ້າ ເວົ້າມື້ນັ້ນ ເຄາະໆແຄກໆ ເຄາະໆແຄກໆ ເຂົາກໍດູ ນອນຜູ້ດຽວມັນບໍ່ ເປັນຕາຢ້ານບໍ່? ຈັກແລ້ວ ພວກມັນເລົ່າໃຫ້ຟັງ. ແຕ່ຂ້າເມຍຊ່າງພຸດໄປນີ້ແຮງຢ້ານແຮງ. ມັນບໍ່ມີຄົນຢູ່ແຖວນັ້ນ. ເປັນຈັ່ງໃດກໍ ຫຼັງຈາກທີ່ເມຍຊ່າງພຸດໄດ້ຕາຍໄປ ຄືວ່າຜີອາລະວາດເຮັດໃຫ້ຄົນເຫັນບໍ່? ແມ່ນລະຫວາ ເຂົາບໍ່ໄດ້ຢູ່ບໍ່ດຽວນີ້ເຮືອນ ໃຊ່ວ່າລູກສາວລາວຢູ່ຊະ. ບໍ່ມີໃຜຢູ່ແລ້ວເດ້. ເຂົາມາຢູ່ເຮືອນຫຼັງນີ້ພີ້ຊະເນາະ. ເຮືອນເຂົາມີສອງຫຼັງ. ເຈົ້າກໍຮູ້ຂ່າວນຳເຂົາຢູ່ບໍ່ລະ? ບໍ່ໄດ້ສູ່ໄປເດ້ ວ່າເພິ່ນມື້ເສຍຊີວິດນະ. ໄປແລ້ວ ໄປເບິ່ງນຳເຂົາຢູ່. ໂອ້ ມື້ເພິ່ນເສຍເຮົາກໍໄປ. ໄປປົງສົບປົງຫຍັງ. ນ້ອງໝາຍລະບໍ່ຢູ່ແລ້ວເຮືອນດຽວນີ້ເນາະ. ບໍ່ໄດ້ຢູ່ ປະເປັນເຮືອນຮ້າງ ຢູ່ເຮືອນຍ່າເຂົາ ຈັກແລ້ວບໍ່ເຖິງໄປ. ແລ້ວອັນນັ້ນເດ້ ນະ ໃຜຈະຢູ່ແຖວບໍລິເວນນະ? ແຖວນ້ອງຈ້ອຍ ນ້ອງແກ້ວ ນ້ອງຈ້ອຍ ນ້ອງຈ້ອຍນະບໍ່? ກັບນ້ອງອັນດາວນັ້ນຢູ່ແຖວ ກັບຊ່າງແກ້ວເພິ່ນ. ເຮືອນເມຍຊ່າງພຸດບໍ່ມີຜູ້ຢູ່ເນາະ ໄຕ້ໄຟໄວ້ເບິດມື້ເບິດເວັນ. ຢູ່ ເຂົາບໍ່ກ້າຢູ່ແລ້ວ ເຂົາຢ້ານ ຄົນຕາຍມີແຮງຊ້ຳ ວັນອະສິນເນາະ. ຕາຍກໍຕາຍມື້ວັນສິນບາດ. ກໍຊິເປັນຕາຢ້ານແຮງນີ້ນະ ຫຼອກຄົນອຶກກະທຶກນຶກນອງຢູ່. ເຮັດໃຫ້ເຫັນແລ້ວຕິ ຕາຢ້ານເນາະ. ໂອ້ ແວະມາຢ້ຽມທາງນີ້ວ່ານ້ອງໝາຍມາຢູ່ນີ້ຊັ້ນດອກ. ຢູ່ເຮືອນຍ່າເຂົາພຸ້ນ ຫາຢູ່ເຮືອນກໍບໍ່ເຫັນ ໄປຢູ່ເຮືອນຜົວເນາະ. ຢູ່ເຮືອນຜົວ ຈັ່ງໄດ້ວ່າເຖິງໄປເຂົາຈຶ່ງຊິເມືອ. ບັດເຖິງໄປ ເຖິງໄປພຸ້ນແລ້ວເນາະ ເຂົາຍັງຫາກັນໄດ້ລູກໃໝ່. ນ້ອງໝາຍໄດ້ລູກແລ້ວ ໄດ້ເລີຍ ແຮງບໍ່ກ້າມາຢູ່ເນາະເຮືອນນະ. ຢູ່ບໍ່ກ້າຢູ່ ມັນຢ້ານ ຢູ່ບໍ່ໄດ້ດອກເນາະ ຕາຍໄປແຮງແບບນັ້ນຕິກແລ້ວ. ຢ້ານ ບໍ່ແມ່ນແນວເລີຍເນາະ. ຊ່າງເປັນເນາະ. ບໍ່ໜ້າເນາະ ຊິເກີດຂຶ້ນແບບນີ້ເນາະ. ຕ່າງຢູ່ນະ ຕ່າງໄປເຖິງ ຕ່າງແບບໃດ? ແບບເຂົາຮ້າຍກັນ ເຂົາຜິດກັນ. ເຂົາຖືກກັນດີຢູ່ເດ້ ອ້ອມແອ້ມອ້ອມແອ້ມຢູ່. ຖືກແລ້ວຍອມຖືກ. ໝໍນ້ຳໄປໃສຊະດຽວນີ້? ໄປຫຼິ້ນ. ອໍ ມາແຕ່ຫາເກັບຈິລໍ ຫາບໍ່ໄດ້ ນ້ຳບໍ່ຂຶ້ນ. ນີ້ ລູກຊາຍຫຼ້ານີ້ເນາະ ໝໍຫີນນີ້ເນາະ. ຫີນ ສະບາຍດີ. ນັ້ນແຫຼະ ອາຍ ຮູ້ຈັກທີບເນາະ. ມັນເປັນຫວັດ ໂພດຝົນເນາະ. ຕົກຄູ່ມື້ ຕົກຄູ່ມື້ ປົກແປັກປົກແປັກຢູ່ ມັນບໍ່ເປັນໄດ້ແບບນີ້ເນາະ. ມືດເວັນ ໄປໃສກໍບໍ່ໄດ້ ວ່າຢາກໄປຈູດຖ່ານມາຕີຜັກກໍໄປບໍ່ໄດ້ ຝົນຕົກ. ເຮັດຈັ່ງບໍ່ໄດ້ນະນີ້ ຮອດຊິບໍ່ມີຮອດເງິນໃຊ້ພຸ້ນແຫຼະ ມັນໄປບໍ່ໄດ້ເດ້ ຝົນຕົກ. ແມ່ນແລ້ວ. ມັນໄປໃສບໍ່ໄດ້ດອກ ຄັນຝົນແບບນີ້ນະ ເປັນຫວັດເປັນໄອເນາະ. ແຖວບ້ານນີ້ກໍມີບໍ່ ພວກເປັນໄອກໍໄດ້? ຈັກແລ້ວ ບໍ່ໄດ້ໄປ ມີແລ້ວ ເຂົາເຮືອນຫຼັງນັ້ນກໍເປັນຫວັດເປັນໄອ ແຕ່ເຮົາກໍຍັງໄອເປັນຫວັດ. ອາກາດປ່ຽນເນາະ. ໂອ້ຍ ວ່າຊິແວະມາຢ້ຽມຢາມເບິ່ງຊິດອກ ໄປຫາໃນເຮືອນບໍ່ເຫັນນ້ອງໝາຍ. ເຫັນເພິ່ນໄປອອກລູກຢູ່ເຮືອນຜົວເພິ່ນ. ວ່າຊິໄປຖາມຂ່າວຖາມຄາວຊີ້ດອກ. ມາຊັ້ນນະ ຊັ້ນຂ້ອຍຊິໄປຢ້ຽມລຸງໝໍກ່ອນເດີ. ໝໍໃສນະ? ນີ້ເດ້. ທ່ານໝໍນີ້. ເອົາໄມ້ຂ້ອຍນະ. ເອົາ ພີ່ນ້ອງ ໄປ ບາດນີ້ໄປຢ້ຽມລຸງໝໍກ່ອນ ວ່າຊິໄປຫານ້ອງມາຍກໍບໍ່ເຫັນ ໄປກ່ອນເດີ. ສະບາຍດີ. ສະບາຍດີ. ໄປຍາກມາຍາກ ຝົນຕົກເນາະ. ໄປພີ່ນ້ອງເອີຍ ດຽວພີ່ນ້ອງເອີຍ ມາຮອດເຮືອນລຸງໝໍກ່ອນ ໄປຢ້ຽມລາວກ່ອນ. ທາງກະລຳບາກໄດ໋ ເຮົາກໍຢາກຖ່າຍໃຫ້ເບິ່ງ ເອົາລົດໄປນຳພຸ້ນນະ. ໂອ້ ໃສ ຢູ່ບໍ່? ອ້າວ ຢູ່ບໍ່ເນາະນີ້? ໂອ້ ໃສ່ເສື້ອ ມີເສື້ອບໍ່? ຕູ້ມເອົາ. ອ້າວ ສະບາຍດີ. ສະບາຍດີ. ເປັນແນວໃດ ກິນເຂົ້າກິນນ້ຳກັບຫຍັງນີ້? ບໍ່ມີນະ ໝາກອຶ ໝາກອຶ ຍຳອຶເຜິ້ງ. ຮະ? ເຜິ້ງ. ກິນເຂົ້າກັບໝາກອຶ ໝາກທອງນີ້ເນາະ. ໂອ້ ນ້ຳເຕັມພຽບ. ເຕັມເລີຍ. ຢູ່ຜູ້ດຽວບໍ່ດຽວນີ້? ຢູ່ຜູ້ດຽວ. ບໍ່ໄດ້ໄປທາງໃດ? ບໍ່ໄດ້ໄປທາງໃດ. ບໍ່ ໂຕ ເພິ່ນຕິດໄມກັນ. ເປັນແນວໃດ ສະບາຍດີຢູ່ບໍ່? ສະບາຍດີວັນນີ້ລະ ຢູ່ໄປວັນນີ້ລະ. ຂ້ອຍບໍ່ໄດ້ມາຫຼາຍມື້ ບໍ່ໄດ້ມາເຫິງລະ ບໍ່ໄດ້ມາຫຼາຍມື້ລະ ເປັນເດືອນພຸ້ນບໍ່ຈັກ. ໂອ້ ເຂົ້າ 2 ເດືອນນີ້ລະໄດ໋. ແມ່ນບໍ່? ເອີ. ເຂົ້ານ້ຳຊຳປາເດ້? ໝົດແລ້ວ. ເບິດລະ? ວ່າດອກ. ໝົດແລ້ວ ກໍຍັງກໍບໍ່ຫຼາຍ ໄດ້ຢູ່ຈັກສີ່ຫ້າຄາບນີ້ແຫຼະ. ເປັນຫຍັງຍັງບໍ່ຜູກໄວ້ ຫຼືຝົນຕົກລະທ່ຽວເຂົ້າທ່ຽວອອກງ່າຍ? ທ່ຽວເຂົ້າທ່ຽວອອກງ່າຍ. ເອີ ຝົນຂະໜາດຊ່ວງນີ້ເນາະ. 2 ເດືອນນັ້ນເດ້ ໄດ້ເອົາເຂົ້າມານີ້. ແມ່ນບໍ່? ເອີ 2 ເດືອນໄດ໋ ຈົນລືມເລີຍໄດ໋ 2 ເດືອນນີ້ໄດ໋. ແຕ່ຂ້າຂ້ອຍເອົາເຂົ້າມານີ້ໄດ໋. ເອີ 2 ເດືອນ ໄດ້ 2 ເດືອນນີ້. ຮະ? ໝາກພິກຫຍັງ ຫຍັງກໍເບິດ ວັນນີ້ແຫຼະ ເບິ່ງເອົານະ. ໂອ້ ຖ່ານກໍບໍ່ມີ ເບິດ. ຈັກຊິເອົາຫຍັງດັງໄຟເນາະ. ບໍ່ມີແນວດັງ ເອົາໄມ້ເອົາຫຍັງໄປມື້ນັ້ນເລີຍ. ຢູ່ກໍຢູ່ຜູ້ດຽວ. ຢູ່ຜູ້ດຽວ. ກິນຜູ້ດຽວ. ກິນຜູ້ດຽວ ນອນຜູ້ດຽວນີ້ແຫຼະ. ຈຳເປັນແຫຼະ ເຮັດໄດ້. ເປັນກະຫຍັງກະເປັນແຫຼະ ນີ້ແຫຼະກະແນວຢູ່ນີ້ແຫຼະ ຈັກແນວລະ. ລູກເດ້ ບໍ່ໄດ້ມາຢ້ຽມມາຄອຍບໍ່? ມາຫວ່າງຫັ້ນນີ້ກໍບໍ່ເຫັນມາເລີຍ. ຊ່ວງນີ້ບໍ່ໄດ້ຄ່ອຍມາເນາະ. ໂອ້ຍ ລຸງໝໍ ເປັນແນວໃດ? ຂ່າວຄາວຜີສາງນາງໄມ້ ເຈົ້າກໍໄດ້ຍິນຂ່າວນຳເຂົາຢູ່ບໍ່? ໄດ້ຍິນຢູ່ ເຂົາເວົ້າຢູ່ວ່າເຂົາຂ້າກັນນັ້ນນີ້ ໄດ້ຍິນຢູ່ ເຮົາບໍ່ໄດ້ໄປໃກ້ໄປທັດເຂົາ. ແລ້ວເຈົ້າເຮັດໄດ້ຈັ່ງນອນໄດ້ຢູ່ເຮືອນຜູ້ດຽວ? ເອີ ເຂົາກໍງຶດໄດ໋ ເຂົາກໍງຶດຢູ່ໄດ໋ ໜ້າບ້ານ. ຮະ? ເຮັດໄດ້ຈັ່ງນອນໄດ້ ເຂົາຜູ້ດຽວ ຢູ່ຜູ້ດຽວ ເຂົາເຮັດຢູ່ທາງຜີປາສາດນີ້ ເຮັດໄດ້ຢູ່ໄດ້ ໄດ້ ຈຳເປັນແຫຼະ ຢູ່ນີ້ແຫຼະ ເຮືອນເຮົາຢູ່ນີ້ ຊິໄປຢູ່ເຮືອນໝູ່ມັນບໍ່ເປັນ ຈຳເປັນຢູ່ນອນ. ກໍບໍ່ໄດ້ຝັນຫຍັງໃດ. ນອນ ຈຳເປັນແຫຼະ ຄ່ຳລະນອນ. ຄ່ຳລະນອນ. ຄ່ຳລະນອນຢູ່. ເຂົາກໍໜຶ້ງ ເຂົາກໍ ໂອ້ ຢ້ານເຈົ້າເນາະ. ຢ້ານກະຈຳເປັນແຫຼະ. ອົດເອົາບໍ່? ບໍ່ຢ້ານແຫຼະ ຢ້ານແຕ່ຄົນ. ຢ້ານແຕ່ຄົນ. ຜີຊິບໍ່ຢ້ານ ເຂົາວ່າຜີຢ້ານແຕ່ຄົນ. ຄົນບໍ່ໄດ້ ຄົນເຮົາຊິເຮັດຫຍັງໝູ່ບໍ່ໄດ້ ເຫັນໝູ່ຊິເຮັດກັບເຮົາຫັ້ນນະ. ຜີມັນບໍ່ເຫັນຈັກເທື່ອກໍມັນ. ຂ່າວລື ໄດ້ຍິນເຂົາລືກັນຢູ່. ໄດ້ຍິນຢູ່ ເຂົາເວົ້າສູ່ຟັງຢູ່ ເຂົາກໍໄດ້ຍິນຂ່າວຢູ່. ເຮັດໄດ້ ມັນເປັນແລ້ວ ເຂົາກໍໄດ້ ກໍຢ່າແລ້ວ. ນັ້ນແຫຼະ ເຂົາຢູ່ເຮືອນ ຢູ່ປ່າວັນນີ້ ຊ່າງໄປຢູ່ປ່າວັນນີ້ ເຂົາວ່າ ເຮັດໃດຈັ່ງຢູ່ໄດ້ຜູ້ດຽວ ນອນໄດ້ຜູ້ດຽວ ບໍ່ນອນນີ້ຊິເຮັດໄດ້ ບໍ່ມີໃຜຢູ່ນຳເນາະ. ໃຜກໍບໍ່ຢູ່ນຳ ບໍ່ຈຳເປັນ ເຮືອນຢູ່ນີ້ກໍຢູ່ນີ້ແຫຼະ ເປັນຫຍັງກໍເປັນແນວນີ້ແຫຼະ. ຖ້າບໍ່ເຫັນເທບ້ານເທເມືອງພຸ້ນແຫຼະ ເຂົາຈັ່ງຊິຮູ້ຈັກ ສົມມຸດວ່າຫັ້ນນະ ເຂົາຈັ່ງຮູ້ຈັກວ່າເນົ່າບໍ່? ແນວນັ້ນແຫຼະ ກໍຢ່າມັນ ເປັນຢູ່ເຮືອນເຮົາເອງ. ຢູ່ຜູ້ດຽວເນາະ. ຢູ່ຜູ້ດຽວ ຄັນແຕ່ມີອັນກິນນອນ ຄ່ຳລະນອນ ຄ່ຳລະນອນ. ໃຜຊິມາໃກ້ຢູ່ກາງປ່າງາໄມ້ບາດນີ້? ມີໃຜມາໃກ້ໄດ້ຢູ່. ຫາກິນກໍໄປຫາບໍ່ໄດ້. ຫາບໍ່ໄດ້. ເຈົ້າກິນເຂົ້າກັບຫຍັງຈ້ະແຕ່ລະມື້? ໝາກອຶນັ້ນແຫຼະ ໝາກອຶເຂົາເອົາມາໃຫ້ ໝາກຫຍ້າເອົາມາໃຫ້ ມາ. ເອົ້າ ມັນກໍມື້ດຽວອັນນີ້. ມື້ດຽວນີ້ກໍກິນກັບເຂົ້າທີ່ດອກຫັ້ນແຫຼະ ບັກພິກກໍເບິດ ຫຍັງກໍເບິດແລ້ວ ບໍ່ມີຫຍັງແລ້ວ ກິນເຮັດໄດ້ຈ້ະ ໄປຫາກໍໄປບໍ່ໄດ້ເດ້ ເກືອນະ. ກິນສູ້ຊົນໄປຢູ່ໄປນີ້ແຫຼະ ຢູ່ຈົນຈັກວ່າໃດລະ ຢູ່ໄປວ່ານີ້ແຫຼະ. ກະອຸກໃຈແທ້ເນາະ. ກະອຸກຢູ່ ມື້ອຸກກະຈຳເປັນນະ ເຮັດໄດ້. ວັນນີ້ມັນນຳ ມັນຝົນຕົກສອງມື້ສາມມື້ ໄປທາງໃດກໍບໍ່ໄດ້ ເບິ່ງເຂົາໄປ ໄປໃດ ໄປກໍໄປທາງໃດກໍບໍ່ເປັນ ໄປຢູ່ ຝົນຕົກ ມັນກໍວ່າມັນຊິຮົ່ວຊິຫຍັງ ບໍ່ໄດ້ມີໄດ້ດີຫຍັງ. ເຮືອນຊານຫັ້ນໃດ. ບໍ່ມີຮົ່ວ ບໍ່ມີຍິ້ມ. ຮະ? ຫາເຂົ້າກິນກໍເບິດແລ້ວຫວາ. ເຂົ້າກິນກໍເບິດ. ໂຢ ເອົ້າ ເຄືອມາແຕ່ໃສນີ້? ເຄືອໝາກອັນນັ້ນ ລຸມປຸມເປົ້າ. ຈະໄປເຮັດຫຍັງອັນນີ້? ເອົາມາຕົ້ມກິນແຕ່ພຸ້ນ ແຕ່ເຫິງພຸ້ນ. ຢູ່ໄດ້ ເຈົ້າຢູ່ຜູ້ດຽວເນາະ. ເບິ່ງເຂົາລືຜີສະໜັ່ນປັ້ນພື້ນ. ຫາຫຼອກຄົນເຂົາ. ເລົ່າໃຫ້ຟັງແດ່ກວ່າ. ເຂົາວ່າຫຼອກ ເຂົາວ່າຫາຫຼອກຄົນເຂົາ. ເປັນຫຼອກຈັກແລ້ວແຫຼະ ນີ້ສະໝໍຢູ່. ຜີເມຍຊ່າງພຸດໄປຫຼອກຄົນ. ແມ່ນແລ້ວຫວາ. ເຮັດໃຫ້ຄົນເຫັນບໍ່? ເຮັດໃຫ້ຄົນເຫັນເຂົາວ່າ. ຂ້ອຍວ່ານັ້ນສະໝໍຢູ່ ບໍ່ມີໃຜມາໃກ້ມາທັດ ໃນຄ່ຳລະນອນ ມີແຕ່ນົກນັ້ນແຫຼະ ຈີດຈາດຈີດຈາດອັນຮ້ອງເທົ່ານັ້ນແຫຼະ. ນອນ ອັດປະຕູແລ້ວກໍນອນ. ຕຳໂປ່ງແລ້ວແມ່ນອັດປະຕູ ມັນຍັງເຂົ້າເລີຍນະ. ແຈ້ງຈະໄດ້ອອກມາ ໄປບໍ່ໄດ້ ເຮັດບໍ່ເປັນຫຍັງນະ. ບໍ່ຢ້ານດອກຜີນະ ຢ້ານແຕ່ຄົນ. ເອົ້າ ບໍ່ຢ້ານແນວໃດ ກໍວ່າຜີຫາຫຼອກຄົນຢູ່. ຫຼອກກໍບໍ່ຢ້ານ ບໍ່ມາດອກ ມາບໍ່ເຫັນຈັກເທື່ອ. ເຮືອນຫຼັງນັ້ນກໍບໍ່ມີຜູ້ນອນເລີຍເດ້ຫັ້ນເນາະ. ຈັກແຫຼະ. ເຫັນໄຕ້ໄຟໄວ້ຢູ່ ກາງເວັນກໍໄດ້. ຍັງວ່າບໍ່ໄດ້ໄປໃກ້ເຂົາ ໄປໃກ້ໄປທັດເຂົາ. ເປັນຕາຢ້ານເນາະ. ຫື? ເປັນຕາຢ້ານເນາະ. ຊ່າງເຮັດຊ່າງພຸດເນາະ. ໂອ້ຍ ບໍ່ຈັກແນວເຮັດ ອ້າວ ໄປເຮັດວ່ານັ້ນເນາະ. ກໍບໍ່ມັກກໍໜີຈາກກັນຊະ. ມັນຊິຂ້າແກງກັນໄດ້ພຽງເນາະ. ໂອ້ຍ ໂຕກໍທໍລະມານວ່ານັ້ນແຫຼະ. ໄປຕິດຄຸກບາດນີ້ເນາະ. ໄປຮອດບ້ານແຮງເຕັກ ບໍ່ໄດ້ຮອດເມຍ. ຄຶດຈັ່ງໃດເນາະ? ເຈົ້າບໍ່ຄຶດບໍ່ແບບນັ້ນ? ມີແຕ່ຄຶດຢາກດີເທົ່ານັ້ນເດ. ຢາກດີໂຕໃດນະ? ຢາກດີ ຢາກຫັນ ຢາກຍ່າງຫັນນີ້ນະ. ມັນຍັງໜັກ ຢາກຊື້ຢາກິນ ເງິນກໍບໍ່ມີ. ຢາກກິນຂະໜົມກໍບໍ່ໄດ້ກິນບໍ່ ຂອງມື້? ຢາກຫຍັງກໍບໍ່ໄດ້ກິນ ຢາກຫຍັງກໍບໍ່ໄດ້ກິນ. ເງິນນີ້ກໍຕັ້ງແຕ່ເຈົ້າໃຫ້ພຸ້ນແຫຼະ ແຕ່ເຈົ້າໃຫ້ມື້ນັ້ນພຸ້ນແຫຼະ. ບໍ່ແມ່ນມື້ນັ້ນເດ້ ຄາວນັ້ນ. ຄາວນັ້ນ 2 ເດືອນແລ້ວເດ້ເນາະ. ລືມນະ ເຮັດຈັ່ງໃດ ຢູ່ໄປ. ເຂົ້າກະເອົາຕິບນັ້ນແຫຼະ ກິນໜຶ້ງບໍ່ເຊົ້າ ແລງບໍ່ແລງ. ເຈົ້າໜຶ້ງເອງເລີຍ? ພໍໄດ້ຢູ່ ໜຶ້ງເຂົ້າ ໜຶ້ງເຂົ້າ ອາບນ້ຳ ກໍນອນ ຕາກເສື້ອ ມຸງແລ້ວກໍຕາກ ໄດ້ຢູ່ ເຄາະໆແຄກໆໄປນຳມັນ ພໍໄດ້ຢູ່ ແຕ່ວ່າຢາກໃຫ້ມັນຫັນກວ່ານີ້ນະ. ມືນີ້ກະຍັງແຂກຢູ່ ແຕ່ໄດ້ຢູ່ ພໍໄດ້ກະທຸກກະທິກໄປຫັ້ນແຫຼະ. ເມື່ອລົ້ມນັ້ນນີ້ ລົ້ມ ໄຂປະຕູວ່າຊິຄຶງ ຄຶງບໍ່ແພ້ ລົ້ມ. ໄຄແນ່ແຕ່ລຸກໄດ້ເນາະ. ແຕ່ບໍ່ເຫັນເຈົ້າແຕ່ດົນແຫຼະ ເປັນທິດແລ້ວເນາະ. ເປັນທິດແລ້ວບໍ່ຄ່ອຍບໍ່ມາ ທິດສອງທິດແລ້ວນະ. ເອົາປານນີ້ຈັ່ງເຫັນ ຢູ່ນອນ ບໍ່ຈັກແນວເວົ້າ. ຂ້ອຍກໍບໍ່ສຳບາຍ ຫວັດເປັນໄອ ລູກທັງເຕົ້າ ເບິດຄອບເບິດຄົວ ດຽວນີ້ກໍຍັງບໍ່ໄດ້ດີ. ຟືນຊິດັງກໍບໍ່ມີຫັ້ນ ຖ່ານ ພໍແລ້ວ ເບິດແລ້ວກໍແລ້ວແຫຼະ ນັ້ນແຫຼະ ເກັບເອົາໄມ້ນີ້ມາ ມານັ້ນແຫຼະ. ແມ່ນບໍ່? ໄປເກັບມາດັງໄຟມັນເບິ່ງວ່າແລ້ວ. ເມື່ອຍນຳຊີວິດເດ້ເນາະລຸງໝໍ. ສູ້ກໍສູ້ແທ້ໆ ແຕ່ລະຄົນເນາະ. ນ້ອງກໍພອຍກໍແຕ່ພຸ້ນແຫຼະ ພອຍກໍແຕ່ບໍ່ຈ້ອຍມາໃຫ້ພຸ້ນແຫຼະ. ຮະ? ພອຍກໍດີວ່າແຕ່ບໍ່ຈ້ອຍມາໃຫ້. ເອົາ ສູ້ໄປ ສູ້ໄປ ຢູ່ໄປນີ້ແຫຼະ. ຈົບຄລິບພຽງສ່ຳນີ້ກ່ອນພີ່ນ້ອງເອີຍ. ລຸງໝໍມື້ນີ້ກໍໄດ້.